ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ພວກເຮົາຈະສັງເກດເຫັນວ່າໃນໄລຍະຫຼັງໆມານີ້ ການເຮັດສົງຄາມລະຫວ່າງສະຫະລັດອາເມລິກາ, ອິດສະຣາເອວ ທີ່ໄປໂຈມຕີອີຣານນັ້ນ ຮູ້ສຶກວ່າໃນໄລຍະນີ້ອາເມລິການັ້ນເຈັບໂຕໜັກຫຼາຍສົມຄວນທ່ານຜູ້ຊົມ ແລະ ຂ້າພະເຈົ້າຄິດວ່າມັນໜ້າຈະເປັນການສູນເສຍຄັ້ງປະຫວັດສາດຂອງສະຫະລັດອາເມລິກາ ໃນການເຮັດສົງຄາມຢູ່ນອກປະເທດ ຫຼັງຈາກທີ່ຈົບສົງຄາມໂລກຄັ້ງທີສອງມາແລ້ວທ່ານຜູ້ຊົມ. ຖືວ່າການເຮັດສົງຄາມກັບອີຣານນັ້ນ ອາເມລິກາເກີດຄວາມເສຍຫາຍຢ່າງໜັກໜ່ວງ ທັງຊີວິດຂອງກຳລັງພົນ ແລະ ກໍບັນດາອາວຸດຍຸດໂທປະກອນຕ່າງໆຂອງສະຫະລັດອາເມລິການັ້ນ ຕ່າງກໍຖືກອີຣານທຳລາຍເສຍຫາຍໜັກໜ່ວງໄປຕາມໆກັນ, ໂດຍສະເພາະແມ່ນບັນດາຖານທັບຕ່າງໆຂອງສະຫະລັດອາເມລິກາ ທີ່ປະຈຳການຢູ່ໃນບັນດາປະເທດພັນທະມິດຂອງອາເມລິກາໃນພູມິພາກຕາເວັນອອກກາງນັ້ນ ຕ່າງກໍຖືກອີຣານທຳລາຍເສຍຫາຍໜັກໜ່ວງໄປຕາມໆກັນ. ພ້ອມກັນນັ້ນ, ສູນບັນຊາການຕ່າງໆຂອງອາເມລິກາທີ່ບໍ່ໄດ້ປະຈຳການຢູ່ໃນຄ້າຍທະຫານ ແລະ ສູນເຣດາ ຫຼືວ່າຈຸດຍຸດທະສາດເຣດາຂອງອາເມລິກາ ເຊິ່ງເປັນຫູເປັນຕາທິບໃຫ້ກັບອາເມລິກາໃນການເຮັດສົງຄາມກັບອີຣານໃນຄັ້ງນີ້ນັ້ນ ຕ່າງກໍຖືກອີຣານທຳລາຍເສຍຫາຍໜັກໜ່ວງໃຫ້ຮາບຄາບໄປຕາມໆກັນ, ຈົນເຮັດໃຫ້ອາເມລິການີ້ບໍ່ຕ່າງຫຍັງກັບຄົນຕາບອດທີ່ຍ່າງເຂົ້າໄປໃນທົ່ງສັງຫານດີໆນີ້ເອງທ່ານຜູ້ຊົມ. ເຊິ່ງລ່າສຸດໃນມື້ວັນສຸກທີ່ຜ່ານມານັ້ນ ກໍໄດ້ເກີດຄວາມສູນເສຍຢ່າງໜັກໜ່ວງຕໍ່ກອງທັບ ແລະ ກຳລັງພົນຂອງສະຫະລັດອາເມລິກາ, ໂດຍສະເພາະແມ່ນບັນດາເຮືອຮົບຕ່າງໆທີ່ເຂົ້າໄປປະຕິບັດການໃນປະເທດອີຣານນັ້ນ ຕ່າງກໍຖືກອີຣານສອຍໃຫ້ຕົກຫຼົ່ນບໍ່ຕ່າງຫຍັງກັບໃບໄມ້ທີ່ຕາຍດີໆນີ້ເອງທ່ານຜູ້ຊົມ. ໃນນັ້ນອາເມລິກາໄດ້ສູນເສຍ F-15 F-16 ແລະ ຍົນສູ້ຮົບປະເພດອື່ນໆທີ່ເຂົ້າໄປປະຕິບັດການໃນປະເທດອີຣານ. ພ້ອມກັນນັ້ນກໍຍັງໄດ້ສູນເສຍເຮລິຄອບເຕີ ເຊິ່ງເປັນເຮືອບິນກູ້ໄພທີ່ໄປຄົ້ນຫາເອົານັກບິນທີ່ຖືກຍິງຕົກນັ້ນໃຫ້ຢູ່ລອດປອດໄພ, ແຕ່ຖືກຊ້ຳເຕີມໜັກໜ່ວງຂຶ້ນກວ່າເກົ່າທ່ານຜູ້ຊົມ, ເມື່ອຖືກກອງທັບຂອງອີຣານນັ້ນສອຍຕົກລົງມາບໍ່ຕ່າງຫຍັງກັບໃບໄມ້ເຊັ່ນດຽວກັນ. ເຫດການຍິງເຮືອບິນສູ້ຮົບຂອງສະຫະລັດອາເມລິກາຕົກໃນມື້ວັນສຸກທີ່ຜ່ານມາຈຳນວນຫຼາຍລຳນັ້ນ ໄດ້ສ້າງຄວາມຕົກຕະລຶງໃຫ້ແກ່ວົງການທະຫານຂອງສະຫະລັດອາເມລິກາຢ່າງໜັກໜ່ວງ, ເພາະໃນໄລຍະຜ່ານມານັ້ນ ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິການັ້ນ ກໍໄດ້ອອກມາກ່າວຂີ້ໂມ້ໂດຍຕະຫຼອດວ່າ ປັດຈຸບັນນີ້ສະຫະລັດອາເມລິການັ້ນສາມາດຄວບຄຸມນ່ານຟ້າຂອງອີຣານໄດ້ແລ້ວ 90%. ບັນດາເຄື່ອງບິນສູ້ຮົບ, ລະບົບປ້ອງກັນໄພທາງອາກາດຂອງອີຣານນັ້ນ ແມ່ນຖືກສະຫະລັດອາເມລິກາ ແລະ ອິດສະຣາເອວທຳລາຍລົງຢ່າງຮາບຄາບໃຫ້ໝົດສິ້ນໄປເປັນທີ່ຮຽບຮ້ອຍແລ້ວ. ແຕ່ຄວາມສູນເສຍທີ່ເກີດຂຶ້ນກັບກອງທັບອາກາດຂອງສະຫະລັດອາເມລິກາໃນມື້ວັນສຸກທີ່ຜ່ານມານັ້ນ ຖືເປັນການຕົບໜ້າສະຫະລັດອາເມລິກາເຂົ້າຢ່າງແຮງທ່ານຜູ້ຊົມ ແລະ ກໍຖືເປັນການຂາຍໜ້າໂດນັລ ທຣຳ ໃນເວທີໂລກໄດ້ນຳອີກດ້ວຍທ່ານຜູ້ຊົມ. ເພາະໃນໄລຍະຜ່ານມານັ້ນ ອາເມລິກາເອງກໍມັກຈະອອກມາກ່າວອ້າງ ຫຼືວ່າອວດໂອ່ຜົນງານມາໂດຍຕະຫຼອດວ່າ ຕົນເອງນັ້ນສາມາດຄວບຄຸມເກມທຸກຢ່າງໃນການເຮັດສົງຄາມກັບອີຣານໄດ້ແບບເບັດເສັດເດັດຂາດ ແລະ ຮຽບຮ້ອຍເປັນຢ່າງດີທ່ານຜູ້ຊົມ. ແຕ່ຄວາມເປັນຈິງ ຫຼືວ່າສະຖານະການຕ່າງໆ ຫຼືວ່າສິ່ງທີ່ມັນເກີດຂຶ້ນຕໍ່ສາຍຕາຊາວໂລກນັ້ນ ມັນຕ່າງຈາກການໂຄສະນາຊວນເຊື່ອ, ມັນຕ່າງຈາກການທີ່ໂດນັລ ທຣຳ ໄດ້ກ່າວອ້າງເຄລມຜົນງານຢ່າງສິ້ນເຊີງທ່ານຜູ້ຊົມ. ພ້ອມກັນນັ້ນ, ໃນເມື່ອກ່ອນພວກເຮົາຈະສັງເກດເຫັນວ່າ ໂດນັລ ທຣຳ ຕ້ອງການຈະສົ່ງກຳລັງພາກພື້ນດິນນັ້ນເຂົ້າໄປປະຕິບັດການໃນປະເທດອີຣານ, ໂດຍສະເພາະໂດນັລ ທຣຳ ໄດ້ປະກາດວ່າຈະສົ່ງກຳລັງທະຫານຂອງສະຫະລັດອາເມລິກາເຂົ້າໄປ 4,000 ຫາ 50,000 ຄົນ. ທັງນີ້ກໍເພື່ອປະຕິບັດການທາງການທະຫານຢູ່ພາກພື້ນດິນໃນປະເທດອີຣານນັ້ນເອງທ່ານຜູ້ຊົມ. ແລະ ໃນໄລຍະນັ້ນ ອີຣານເອງກໍອອກມາປະກາດວ່າ ຖ້າຫາກວ່າສະຫະລັດອາເມລິກາສົ່ງກອງກຳລັງພາກພື້ນດິນເຂົ້າມາ 4,000 ຫາ 50,000 ຄົນກໍຕາມ, ປະເທດອີຣານກໍຈະຕ້ອນຮັບອາເມລິກາບໍ່ຕ່າງຫຍັງກັບບຸນກະຖິນທີ່ຈັດຂຶ້ນໃນປະເທດລາວດີໆນີ້ເອງທ່ານຜູ້ຊົມ. ແຜ່ນດິນ ຫຼືວ່າປະເທດອີຣານນັ້ນ ຈະກາຍເປັນສຸສານຂະໜາດໃຫຍ່ທີ່ຈະບັນຈຸສົບທະຫານຂອງອາເມລິກາໄວ້ຢູ່ໃນປະເທດອີຣານຕະຫຼອດໄປ. ພວກເຂົາເຫຼົ່ານີ້ສາມາດເຂົ້າມາປະເທດອີຣານໄດ້, ແຕ່ຈະບໍ່ສາມາດກັບຄືນອອກໄປຫາຍາດຕິພີ່ນ້ອງ ຫຼືວ່າຄົນທີ່ພວກເຂົາຮັກໃນສະຫະລັດອາເມລິກາໄດ້ອີກຕໍ່ໄປ. ອັນນັ້ນຄືຄຳອອກມາປະກາດຂອງຜູ້ບັນຊາການທະຫານຂອງກອງທັບອີຣານນັ້ນເອງທ່ານຜູ້ຊົມ. ພ້ອມກັນນັ້ນ, ລັດຖະມົນຕີກະຊວງການຕ່າງປະເທດຂອງອີຣານ ກໍໄດ້ອອກມາປະກາດແບບເຍີ້ຍຫຍັນ ຫຼືວ່າແບບດູຖູກກອງທັບສະຫະລັດອາເມລິກາ ແລະ ລັດຖະມົນຕີກະຊວງການຕ່າງປະເທດຂອງອາເມລິກາວ່າ ຖ້າຫາກວ່າອາເມລິການັ້ນຕ້ອງການສົ່ງກອງກຳລັງ ຫຼືວ່າທະຫານພາກພື້ນດິນເຂົ້າມາບຸກໂຈມຕີປະເທດອີຣານນັ້ນ ກໍເຊີນເຂົ້າມາໄດ້, ອີຣານພ້ອມຕ້ອນຮັບຢູ່ສະເໝີ. ຖ້າຫາກວ່າອາເມລິກາບໍ່ສາມາດທີ່ຈະຈັດສົ່ງກອງທັບຂອງຕົນເອງນັ້ນເຂົ້າມາໄດ້, ອາເມລິກາສາມາດສະເໜີໃຫ້ກອງທັບຂອງອີຣານນັ້ນສົ່ງຍົນໄປຮັບເອົາບັນດານັກຮົບເຫຼົ່ານີ້ຂອງອາເມລິກາ ເພື່ອເຂົ້າມາປະຕິບັດການພິເສດທາງການທະຫານຢູ່ໃນພາກພື້ນດິນໃນປະເທດອີຣານໄດ້. ເພາະພວກເຂົາເຫຼົ່ານີ້ ຂ້າພະເຈົ້າເຊື່ອແນ່ວ່າ ຖ້າພວກເຂົາເຂົ້າມາແລ້ວ ຈະບໍ່ສາມາດອອກໄປຈາກປະເທດອີຣານໄດ້ຢ່າງເດັດຂາດ, ທ່ານຜູ້ຊົມ. ອັນນັ້ນຄືລັດຖະມົນຕີກະຊວງການຕ່າງປະເທດຂອງອີຣານ ໄດ້ອອກມາກ່າວເຍາະເຍີ້ຍປະເທດສະຫະລັດອາເມລິກາ ແລະ ລັດຖະມົນຕີກະຊວງການຕ່າງປະເທດຂອງອາເມລິການັ້ນເອງ, ທ່ານຜູ້ຊົມ. ໝາຍຄວາມວ່າທະຫານອາເມລິກາເຫຼົ່ານີ້ສາມາດເຂົ້າມາປະເທດອີຣານໄດ້, ແຕ່ພວກເຂົາເຫຼົ່ານັ້ນຈະບໍ່ສາມາດກັບອອກໄປຈາກປະເທດອີຣານໄດ້ຢ່າງແນ່ນອນ. ດ້ານໜຶ່ງ, ຄວາມສູນເສຍທີ່ເກີດຂຶ້ນກັບກອງທັບອາກາດຂອງສະຫະລັດອາເມລິກາໃນມື້ວັນສຸກທີ່ຜ່ານມານັ້ນ, ມັນກໍເປັນສັນຍານບົ່ງບອກວ່າ ຖ້າຫາກວ່າສະຫະລັດອາເມລິການັ້ນສົ່ງກອງກຳລັງພາກພື້ນດິນເຂົ້າໄປເພື່ອຍຶດຄອງປະເທດອີຣານນັ້ນ, ມັນກໍຈະສ້າງຄວາມເສຍຫາຍຢ່າງໜັກໜ່ວງໃຫ້ກັບກອງທັບຂອງສະຫະລັດອາເມລິກາແບບບໍ່ເຄີຍມີມາກ່ອນຢ່າງແນ່ນອນ, ທ່ານຜູ້ຊົມ. ເພາະຖ້າຫາກວ່າຕ້ອງການສົ່ງກອງກຳລັງພາກພື້ນດິນເຂົ້າໄປ ແລະ ຕ້ອງການປະສົບຄວາມສຳເລັດໄດ້ນັ້ນ, ອາເມລິກາຕ້ອງສາມາດຄວບຄຸມນ່ານຟ້າຂອງອີຣານໄດ້ແບບເບັດເສັດເດັດຂາດ 100% ເສຍກ່ອນ. ຖ້າບໍ່ມີການໃຫ້ການສະໜັບສະໜູນ ຫຼືວ່າຍິງເປີດທາງຈາກກອງທັບອາກາດຂອງສະຫະລັດອາເມລິກາແລ້ວ, ພວກທີ່ບຸກເຂົ້າໄປພາກພື້ນດິນໃນປະເທດອີຣານນັ້ນ ກໍຈະກາຍເປັນເປົ້າຍິງໃຫ້ກອງທັບຂອງອີຣານນັ້ນຊ້ອມໂຈມຕີ ຫຼືວ່າຊ້ອມຍິງດີໆນີ້ເອງ, ທ່ານຜູ້ຊົມ. ສຸດທ້າຍແລ້ວກໍຈະເກີດຄວາມສູນເສຍຕໍ່ກອງທັບ ແລະ ກຳລັງພົນຂອງອາເມລິກາຢ່າງຫຼີກລ່ຽງບໍ່ໄດ້ ແລະ ສິ່ງທີ່ອາເມລິກາຕ້ອງການ ຫຼືວ່າຕັ້ງເປົ້າເອົາໄວ້ເພື່ອຍຶດຄອງປະເທດອີຣານນັ້ນ ກໍຈະບໍ່ປະສົບຜົນສຳເລັດຢ່າງແນ່ນອນ, ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ມັນອາດຈະເກີດຂຶ້ນ ຖ້າຫາກວ່າອາເມລິການັ້ນຕັດສິນໃຈສົ່ງກອງທັບພາກພື້ນດິນເຂົ້າໄປເພື່ອໂຈມຕີປະເທດອີຣານ ຫຼືວ່າຍຶດຄອງປະເທດອີຣານນັ້ນເອງ, ທ່ານຜູ້ຊົມ. ແລະ ຖ້າພວກເຮົາສັງເກດເບິ່ງດີໆໃນໄລຍະຫຼັງໆຜ່ານມານັ້ນ, ຈະສັງເກດເຫັນວ່າອີຣານນັ້ນສາມາດຄວບຄຸມເກມ, ບໍ່ແມ່ນອາເມລິກາສາມາດຄວບຄຸມເກມ. ສ່ວນວ່າອາເມລິການັ້ນ ຈະສັງເກດເຫັນວ່າມີຄວາມສູນເສຍເກີດຂຶ້ນຖີ່ຂຶ້ນຖີ່ຂຶ້ນ ແລະ ການສູນເສຍນັ້ນກໍໜັກໜ່ວງຂຶ້ນເປັນລຳດັບ, ທ່ານຜູ້ຊົມ. ອີກດ້ານໜຶ່ງທີ່ພວກເຮົາສັງເກດເຫັນ, ຈະສັງເກດເຫັນວ່າກອງທັບຂອງອີຣານນັ້ນຈະໂຈມຕີເປົ້າໝາຍຕ່າງໆກັບໃນລັກສະນະດຽວກັນກັບອາເມລິກາໂຈມຕີປະເທດອີຣານ. ໝາຍຄວາມວ່າ ຖ້າຫາກວ່າອາເມລິກາ ແລະ ອິດສະຣາເອວນັ້ນໂຈມຕີພື້ນຖານໂຄງລ່າງ, ບໍ່ວ່າຈະເປັນພື້ນຖານໂຄງລ່າງທາງດ້ານພະລັງງານ, ຖະໜົນຫົນທາງ ຫຼື ພື້ນຖານໂຄງລ່າງຮັບໃຊ້ທາງດ້ານພົນລະເຮືອນ, ອີຣານເອງກໍຈະຕອບໂຕ້ອາເມລິກາ ແລະ ຕອບໂຕ້ອິດສະຣາເອວກັບໃນລັກສະນະແບບດຽວກັນ, ທ່ານຜູ້ຊົມ. ລ່າສຸດອາເມລິກາໄດ້ບຸກໂຈມຕີ ຫຼືວ່າຖະຫຼົ່ມຫົນທາງ ຫຼືວ່າທາງດ່ວນຂອງອີຣານນັ້ນ ເພື່ອຕັດຂາດກຳລັງລຳລຽງຂົນສົ່ງຂອງອີຣານ ແລະ ອີຣານເອງກໍໄດ້ສວນກັບສູນບັນຊາການ ແລະ ກະສູນເຕັກໂນໂລຊີຂອງສະຫະລັດອາເມລິກາ ຢູ່ໃນພູມິພາກຕາເວັນອອກກາງ ໃນລັກສະນະແບບດຽວກັນ, ທ່ານຜູ້ຊົມ. ແລະ ເວລານີ້ຂ້າພະເຈົ້າເອງກໍບໍ່ຮູ້ວ່າສົງຄາມນັ້ນມັນຈະຈົບສິ້ນລົງແນວໃດ ແລະ ລະຫວ່າງສະຫະລັດອາເມລິການັ້ນ ໃຜຈະເປັນຝ່າຍທີ່ອອກມາຍອມຈຳນົນກ່ອນກັນ, ທ່ານຜູ້ຊົມ. ແຕ່ທີ່ແນ່ໆ ສົງຄາມນັ້ນມັນໄດ້ສ້າງຄວາມສູນເສຍ, ສ້າງຄວາມເສຍຫາຍໃຫ້ກັບພົນລະເມືອງຂອງສອງຝ່າຍຢ່າງຫຼີກລ່ຽງບໍ່ໄດ້, ໂດຍສະເພາະແມ່ນອີຣານ ແລະ ກໍອິດສະຣາເອວນັ້ນເອງ. ທັງສອງຝ່າຍນີ້ຕ່າງກໍມີຄວາມສູນເສຍໜັກໜ່ວງບໍ່ຕ່າງກັນແມ້ແຕ່ໜ້ອຍດຽວ, ທ່ານຜູ້ຊົມ. ເຮືອນຊານລານແປ້ນ ແລະ ກໍບັນດາພື້ນຖານໂຄງລ່າງທາງດ້ານເສດຖະກິດຕ່າງໆນັ້ນ ຕ່າງກໍຖືກທຳລາຍຮາບຄາບໄປຕາມໆກັນ, ທ່ານຜູ້ຊົມ. ຖ້າເປັນໄປໄດ້ ກໍຄວນຫັນໜ້າເຂົ້າມາເຈລະຈາກັນ ແລະ ແກ້ໄຂບັນຫາຕ່າງໆນັ້ນດ້ວຍການທູດ, ອັນນັ້ນຂ້າພະເຈົ້າຄິດວ່າມັນໜ້າຈະດີກວ່າ, ທ່ານຜູ້ຊົມ. ສະບາຍດີ.